ອຍ ບ້ານພັດທະນາພີ່ນ້ອງ ບ້ານໜອງຫອຍ ບ້ານໜອງຫອຍເຮົາເດ້. ບັນຍາກາດທາງຫຼັງພີ້ແມ່ນ ທາງເຂົ້າໆນີ້ກໍແມ່ນຕີນພູມະໂລງເນາະ ພູມະໂລງສູງຊັນພີ່ນ້ອງ. ເດີນທາງມາຈາກປາກເຊກໍປະມານ 3 ຫຼັກ 4 ຫຼັກນີ້ແຫຼະພີ່ນ້ອງ ກໍມາຮອດນີ້ເນາະ. ຄັບ ສະບາຍດີພີ່ນ້ອງ ຄລິບນີ້ເຮົາກະຊິພາພີ່ພານ້ອງເຂົ້າເລາະຊົມວິວທີ່ບ້ານໜອງຫອຍເນາະ ໄປຫາເລາະເບິ່ງຜູ້ສາວ ບັນຍາກາດທີ່ບ້ານໜອງຫອຍພີ່ນ້ອງ ບ້ານພັດທະນາ ເພິ່ນວ່າບ້ານໜອງຫອຍ ແຄມຂອງ ໄປເບິ່ງວ່າຊິມີຜູ້ສາວເລັກສາວນ້ອຍຫຼາຍຫຼືບໍ່ເນາະ ບັນຍາກາດຂ້າງໃນບ້ານເພິ່ນຄົນຊິຫຼາຍສ່ຳໃດ ທີ່ບ້ານໜອງຫອຍພີ່ນ້ອງ ເພິ່ນວ່າບ້ານພັດທະນາ ບ້ານໃຫຍ່ ເປັນບ້ານໃຫຍ່ພີ່ນ້ອງ ເປັນບ້ານໃຫຍ່ ເປັນບ້ານລຽບແຄມຂອງ ບ້ານໜອງຫອຍເນາະ ບ້ານໜອງຫອຍນີ້ຂຶ້ນກັບເມືອງປາກເຊບໍ່ ຂຶ້ນກັບເມືອງໂພນທອງເນາະ ໜ້າຈະໄປ ໄປພີ່ນ້ອງ ໄປ ໄປເບິ່ງຊົມບັນຍາກາດ ໄປເບິ່ງວັດ ເບິ່ງບ້ານ ເບິ່ງສະຖານທີ່ບ້ານເມືອງເພິ່ນເປັນຈັ່ງໃດເນາະ ໄປເບິ່ງນຳກັນ. ໃກ້ກັບພູມະໂລງພີ່ນ້ອງ ເອົ້າ ເອີຍ ອາດຈະລ້ຽວຂວາຕິເຂົາ ບໍ່ມີລົດທາງຫຼັງ. ເດ້ ບ້ານພັດທະນາພີ່ນ້ອງ ບ້ານໜອງຫອຍ ບ້ານໜອງຫອຍເຮົາເດ້. ບັນຍາກາດທາງຫຼັງພີ້ແມ່ນ ທາງເຂົ້າໆນີ້ກໍແມ່ນຕີນພູມະໂລງເນາະ ພູມະໂລງສູງຊັນພີ່ນ້ອງ. ເດີນທາງມາຈາກປາກເຊກໍປະມານ 3 ຫຼັກ 4 ຫຼັກນີ້ແຫຼະພີ່ນ້ອງ ກໍມາຮອດນີ້ເນາະ. ໄປ ລຸຍ ບັດນີ້ທາງລົງໄປກໍແມ່ນຄ່ອນຂ້າງວ່າທາງດິນແດງພີ່ນ້ອງ ແຕ່ວ່າໃນບ້ານເພິ່ນ ເພິ່ນວ່າ ເພາະວ່າເປັນບ້ານໃຫຍ່ເນາະ ບ້ານພັດທະນາ ເຮົາກໍຊິເຂົ້າໄປເບິ່ງບັນຍາກາດ. ຊ່ວງນີ້ກໍເປັນລະດູຝົນພີ່ນ້ອງ ຝົນຕົກແບບຕົກໜັກແຮງ ຕົກໜັກແຮງ 3 ມື້ 4 ມື້ເລີຍພີ່ນ້ອງ ຝົນລິນແທ້ລິນວ່າ. ບັນຍາກາດຫົນທາງກໍ ຄືລົດໄປຢູ່ ເຂົ້າໄປເລີຍ ໄປທາງໃດບັດນີ້? ໂອ້ ນັ້ນຈະເປັນວັດພີ່ນ້ອງເນາະ ເອົາໄປຕໍ່ເລີຍ ຂາຍເຄື່ອງ ຜູ້ສາວເລັກສາວນ້ອຍຫຼາຍຂະໜາດ ບໍ່ໄດ້ຊື້ຂະໜົມມາຝາກເລີຍ. ໂອ້ຍ ຜູ້ບ່າວເນາະ ເຂົ້າມາຢາມບ້ານກັນ. ຕີບູຕິກຂາຍຂອງ ໃຊ້ນີ້ມີຈັກຊອຍ ກໍຄືປະມານ ມີຫຼາຍຊອຍພີ່ນ້ອງ ມີຫຼາຍຊອຍເນາະ ທາງບ້ານ ແຕ່ວ່າເປັນຊອຍນ້ອຍ ບ້ານລຽບແຄມຂອງ. ສະບາຍດີອ້າຍ. ໂອ້ ບ້ານລຽບແຄມຂອງ ກໍມີຊອຍເນາະ ໂອ້ ມີຊອຍດ້ວຍ. ໂອ້ ລຽບແຄມຂອງນີ້ ທ່າຂອງທ່ານີ້ເດ້ນີ້ ນ້ຳຂອງຂຶ້ນຫຼາຍເນາະ ພໍ່ຕູ້ເນາະ ນ້ຳຂອງຂຶ້ນຫຼາຍຂະໜາດ. ບັນຍາກາດກໍຊິງຽບໆ ພີ່ນ້ອງ ເພາະວ່າເຂົາເຈົ້າໜ້າຈະອອກໄຮ່ອອກນາ ຊ່ວງລະດູຝົນ. ເອົ້າ ໄປແລ້ວ ໄປແລ້ວ. ຊີລົດນີ້ຕ້ອງຂັບໃຫ້ຊຽນເລີຍ. ເປັນເຮືອນແບບ ເຮືອນຊົງໂບລານພີ່ນ້ອງ, ຊົງໄມ້ຊົງຫຍັງກໍມີຫຼາຍເນາະ, ແບບບ້ານເຮົາ ວິຖີບ້ານເຮົາ. ສ່ວນຫຼາຍເຂົາເຈົ້າ ເອົ້າ ໄປສຸດແລ້ວ. ໄປບໍ່ມີທາງອອກ. ໂອ້ ບັນຍາກາດສຸດຍອດອີ່ຫຼີ. ເປັນບ້ານໃຫຍ່ຢູ່ພີ່ນ້ອງ, ແຕ່ວ່າກໍມີຊອຍທາງເນາະ, ຊອຍທາງບ້ານເພິ່ນ. ນີ້ກໍກຳແພງວັດ, ຈາກເຮົາເດີນມາຮອບໆບ້ານ ແລ້ວກໍມາຮອດວັດພີ່ນ້ອງ. ບັນຍາກາດທາງວັດກໍ ໂອ້ຍ ສວຍສົດງົດງາມ, ກຸຕິຫຼັງໃຫຍ່ພີ່ນ້ອງພຸ້ນ. ວັດກໍງອຍແຄມຂອງເລີຍພີ່ນ້ອງ. ນີ້ເຂົາເອີ້ນວັດບ້ານໜອງຫອຍເນາະພີ່ນ້ອງເນາະ, ງອຍແຄມຂອງເລີຍເດີ. ວັດເພິ່ນສ້າງໃໝ່ໆນີ້ ຫຼັງໃຫຍ່ໆງາມໆເລີຍພີ່ນ້ອງ. ຊິຍ່າງໄປຖ່າຍຈຸດສາລາຊົມວິວເນາະ, ງອຍແຄມຂອງໜ້າວັດ. ສະບາຍດີຄູບາອາຈົວ, ສະບາຍດີເດີ. ໂອ້ ບັນຍາກາດຕອນນີ້ນ້ຳຂອງຂຶ້ນຫຼາຍພີ່ນ້ອງ. ນີ້ແມ່ນເຮືອໄຟເພິ່ນກຽມໄຕ້ທຽນ ອັນໄຫຼເຮືອໄຟຍາມບຸນອອກພັນສາພີ່ນ້ອງ, ໃກ້ຊິຮອດອອກພັນສາແລ້ວນີ້. ຝົນຕົກໜັກພີ່ນ້ອງ 3-4 ມື້ລຽນ, ນ້ຳຂອງຂຶ້ນຫຼາຍຂະໜາດ. ນ້ຳຂອງຂຶ້ນເຕັມຝັ່ງເລີຍບັດນີ້. ໂອ້ ອອດຊອດໝາກພ້າວຄູບາເນາະ, ໝາກພ້າວຫອມພີ່ນ້ອງ, ພ້າວຕຳ. ນີ້ພີ່ນ້ອງ ກຸຕິຫຼັງໃຫຍ່ຫຼັງໃໝ່ ວັດໜອງຫອຍເຮົາ. ທາງແຄມທາງກໍແມ່ນພູມະໂລງ, ບັນຍາກາດເຢັນຂະໜາດພີ່ນ້ອງ, ພູມະໂລງໃຫຍ່ໆ ຈ້ຳຕີນພູເນາະ. ລຽບບ້ານກໍຈະມີທົ່ງນາພີ່ນ້ອງ, ຂ້າງວັດເນາະ, ລຽບບ້ານກໍຈະມີທົ່ງນາ. ໂອ້ຍ ອອນຊອນເຂົ້ານາເພິ່ນ. ເຂົ້າຖອກພີ່ນ້ອງ, ເຂົ້າຖອກເບິດແລ້ວພີ້, ເຂົ້າຖອກຍ້າຍໝາກໃສ່ນົມແລ້ວພຸ້ນ. ບັນຍາກາດເທິງພູກໍມີໝອກຄຸ້ມພີ່ນ້ອງ, ຄືຝົນຊິຕົກນີ້. ມ່ວນຊື່ນເນາະ, ບ້ານໃກ້ຕີນພູ, ພູສູງພີ່ນ້ອງ. ພູມະໂລງເຮົາທີ່ວ່າຍາວມາແຕ່ພຸ້ນແຫຼະ. ນີ້ກໍເປັນວັດເພິ່ນເນາະພີ່ນ້ອງ, ເພິ່ນສ້າງຕື່ມປະຕູໂຂງເຂົ້າວັດ, ປະຕູໃໝ່ພີ່ນ້ອງ, ໃກ້ຈະສຳເລັດແລ້ວ. ເອົ້າ ບ້ານເພິ່ນກໍອອກ ສ່ວນຫຼາຍກໍອອກແມ່ນຍ້າຍຕາມທາງໃຫຍ່ພີ່ນ້ອງ, ແຕ່ວ່າແຖວເຂດໃນບ້ານກໍບໍ່ຫຼາຍປານໃດເນາະ, ແຖວແຄມຂອງ. ນີ້ ມີທາງເຂົ້າສອງທາງພີ່ນ້ອງ, ພຸ້ນແຫຼະ ທາງພຸ້ນອີກທາງໜຶ່ງ ແລ້ວກະທາງນີ້ທາງໜຶ່ງເນາະ. ທາງນີ້ທາງໃໝ່ ໜ້າຈະຊື່ທາງວັດເລີຍພີ່ນ້ອງ. ຄລິບນີ້ກະຈົບຄລິບໄວ້ສ່ຳນີ້ເດີພີ່ນ້ອງເດີ. ເຈີກັນຄລິບໜ້າ ຕິດຕາມຕອນຕໍ່ໄປເນາະພີ່ນ້ອງ. ເອົ້າ ບາຍບາຍ ເຈີກັນຄລິບໜ້າພີ່ນ້ອງ.